ະບາຍດີເນາະ, ມື້ນີ້ເຮົາຊິມາຣີວິວໂຕປືນຍິງຫ້ອງນ້ຳໃໝ່. ໂຕນີ້ຈະເປັນສິນຄ້າເຂົ້າມາໃໝ່ເນາະ. ຫຼັງຈາກໂຕນີ້ຈະເປັນລຸ້ນເກົ່າ, ໂຕນີ້ຈະເປັນລຸ້ນນ້ອຍເນາະ. ໂຕນີ້ຈະເປັນນ້ອຍແບບນີ້. ແລ້ວຕອນນີ້ສິນຄ້າໂຕໃໝ່ເຮົາເຂົ້າມາ ໜຶ່ງເຊັດຈະມີແບບນີ້ເລີຍ, ມັນຈະມີໂຕໃຫຍ່ເນາະ. ໂຕໃຫຍ່ນີ້ຈະສູບມ່ອນກວ່າເນາະ. ໂຕໃຫຍ່ຈະສູບມ່ອນກວ່າໂຕນ້ອຍເນາະ. ວິທີປະກອບກໍງ່າຍໆເນາະ, ເວລາເອົາໄປໜຶ່ງເຊັດຈະເປັນແບບນີ້ເລີຍເນາະ. ຈະມີໂຕປືນ ແລ້ວກໍເລົານີ້ສອງອັນເນາະ, ຈະມີເລົານ້ອຍກັບເລົາໃຫຍ່ອັນໜຶ່ງເນາະ. ປະກອບກໍຄືມີແຕ່ເອົາໂຕເລົານີ້ຫັນໃສ່ເລີຍເນາະ. ນີ້ ເອົາເລົານີ້ຫັນໃສ່ ແລ້ວກໍເວລາສູບກໍສູບເລີຍເນາະ. ດີປະ? ເວລາສູບກໍງ່າຍໆເນາະ. ເຮົາຊິມາທົດລອງສູບຍິງໃຫ້ເບິ່ງເນາະ. ໂຕນີ້ມັນຈະສູບມ່ອນກວ່າໂຕເກົ່າເນາະ. ເບິ່ງມືເຮົາຂາດເນາະ. ສູບຈະມ່ອນໆເນາະ. ມັນຈະມີເກວັດຄວາມແຮງຢູ່ນີ້ເນາະ. ໂຕນີ້ເຮົາຈະສູບ 5 ບາເນາະ, ມັນຈະແຮງສຸດໄດ້ 5 ບາ. ໂຕນີ້ເຮົາສູບໄດ້ໜຶ່ງປາຍເນາະ. ເຮົາຊິມາລອງທົດລອງຍິງໂຕຫ້ອງນ້ຳໃຫ້ເບິ່ງເນາະ. ລອງຍິງເບິ່ງເນາະ. ໂຕນີ້ແມ່ນຄວາມແຮງລະດັບນີ້ເນາະ. ຜູ້ໃດສົນໃຈແມ່ນສາມາດທັກຫາເບີເຮົາທາງ WhatsApp ໄດ້ເນາະ. ໂຕນີ້ໜຶ່ງເຊັດຈະມີແບບນີ້ເນາະ. ແລ້ວໂຕນ້ອຍເຮົາກໍຍັງມີຄືເກົ່າເນາະ, ເຮົາຈະມີລາຄາສົ່ງ ແລ້ວກໍລາຄາຍ່ອຍເນາະ. ແລ້ວເຮົາຈະມາແນະນຳອີກໂຕໜຶ່ງ. ໂຕນີ້ຈະເປັນປືນຍິງຫ້ອງນ້ຳແຮງດັນສູງເນາະ. ລັກສະນະເປັນແບບນີ້ເລີຍເນາະ. ໂຕນີ້ຄັນສາຍປະດິດ ຜູ້ໃດສາມາດເອົາໄປປະດິດໄດ້ແມ່ນຖືວ່າໂອເຄເນາະ. ເຮົາຊິມາຣີວິວໃຫ້ເບິ່ງ. ໂຕນີ້ແຮງດັນສູງສຸດແມ່ນໃສ່ກັບຖັງລົມ 0.5 0.4 0.35 ແລ້ວແຕ່ລູກຄ້າສະດວກເນາະ. ໂຕນີ້ຈະເປັນໂຕວາວເນາະ, ຈະເປັນໂຕວາວ. ໂຕນີ້ຈະເປັນຮ່ອງວາວ, ໂຕນີ້ຈີບມື, ໂຕນີ້ຈະເປັນໄກເນາະ. ໂຕນີ້ຈະແມ່ນແລັກ, ສາມາດເຮົາປັບຄ່ອຍປັບແຮງໄດ້ເນາະ ໂຕນີ້ເນາະ. ເຮົາຊິມາສາທິດຫໍຄ່າວໆໃຫ້ເບິ່ງເນາະ. ອັນນີ້ເຮົາເຕີມລົມໃສ່ 10 MPa ເນາະ, ແລ້ວກໍຕັ້ງລົມໄວ້ຢູ່ທີ່ 5 MPa. ເຮົາຊິລອງຍິງລົວໃຫ້ເບິ່ງເນາະ. ເຮົາຊິລອງຍິງລົວໃຫ້ເບິ່ງ. ສູບແລ້ວມີແຕ່ເກາະຍິງເລີຍເນາະ, ບໍ່ໄດ້ຫາງເນາະ ລຸ້ນນີ້ເນາະ. ລອງຍິງເບິ່ງເດີ. ຄວາມແຮງເນາະ ແບບນີ້ເລີຍເນາະ. ເຮົາຊິມາລອງຍິງໃສ່ນ້ຳລອງເບິ່ງເນາະ. ຈະລົວໆແບບນີ້ເລີຍເນາະ. ໂຕນີ້ຖືວ່າແຮງຫຼາຍເນາະ, ຍິງລົວແບບນີ້ກໍໄດ້ເນາະ. ຄວາມແຮງແມ່ນຄືວ່າໂອເຄເລີຍເນາະ. ລູກຄ້າຜູ້ໃດສົນໃຈແມ່ນສາມາດທັກເບີ WhatsApp ຄືເກົ່າເນາະ, ຈະມີແອດມິນຕອບໃຫ້.